ດັງບໍ່ດັງນັ້ນກະສອງອ້າຍນ້ອງນີ້ຢາກສ້າງຜົນງານໄວ້ເນາະອ້າຍເນາະ ວ່າຊັ້ນເຖາະ. ແມ່ນ. ຊິດັງບໍ່ດັງນັ້ນກະຢ່າມັນ. ຊິດັງຫຼືບໍ່ດັງ ກະຢ່າມັນ ບໍ່ດັງແລ້ວລະ ຖືວ່າເຮົາສອງນ້ອງອ້າຍນີ້ ເຮົາກະຢາກເຮັດໄປໃຫ້ລຸ້ນລູກລຸ້ນຫຼານ ລຸ້ນນ້ອງລຸ້ນນຸ່ງ ສືບຕະກຸນໄປ ສືບຕໍ່ໄປເລີຍເດ້. ໂດຍ. ເພາະວ່າເປັນວັດທະນະທຳລາວຂອງເຮົາ. ມີຂອງຕ້ອນຂອງຝາກ ບໍ່ມີຫຍັງກໍມາໄດ້ເນາະ ອ້າຍນ້ອຍເນາະ. ແຟນເພງ FC ກໍຫຼາຍ ແມ່ນ ຫຼືວ່າ ສູ່ຜູ້ສູ່ຄົນ ຫຼືວ່າຄຸນຄູບາອາຈານມາຢາມໄດ້ ບໍ່ວ່າ ຄອບຄົວ ເພິ່ນຮ້ອງວ່າສິລະປິນນີ້ຊື່ທໍ່ຊ້າງຮ່າງທໍ່ແມວ ອ້າຍນ້ອຍຄືກັນ ວ່າຊັ້ນເຖາະ ສຸຂະພາບກໍບໍ່ຄ່ອຍອຳນວຍປານໃດເນາະ ທຸກຄົນສອງນ້ອງອ້າຍນີ້ກໍມີໂລກປະຈຳໂຕເຊັ່ນດຽວກັນ. ສະບາຍດີເດີ FC ເບິດສູ່ຜູ້ສູ່ຄົນເດີ. ມື້ນີ້ກະຂ້າພະເຈົ້າກໍໄດ້ມາຫາອ້າຍນ້ອຍວິລະເສນອີກ ເພາະວ່າຍັງມີ FC ສົນໃຈວ່າ ຜູ້ທີ່ຍັງບໍ່ໄດ້ເບິ່ງຄລິບຂ້າພະເຈົ້າ ຄລິບເບື້ອງຫຼັງຍ້ອນຫຼັງເນາະ ສົນໃຈວ່າອ້າຍນ້ອຍວິລະເສນນີ້ ປັດຈຸບັນນີ້ຢູ່ບ້ານໃດວ່າຊັ້ນເຖາະ? ຢູ່ບ້ານໃໝ່ໂພນແພງເດີ ເມືອງໄຊທານີ ແຂວງ ກຳແພງ ນະຄອນຫຼວງວຽງຈັນເຮົານີ້ແຫຼະ. ນະຄອນຫຼວງວຽງຈັນ. ເຈົ້າ. ອ້າວ ຜູ້ໃດບໍ່ໄດ້ເບິ່ງຄລິບອ້າຍນ້ອຍຊ່ວງຂ້າພະເຈົ້າມາກ່ອນຫັ້ນ ກໍເບິ່ງຕອນນີ້ເດີ ບັດນີ້ເດີເນາະ. ເພິ່ນຕອບມາແລ້ວວ່າຢູ່ບ້ານໃໝ່ໂພນແພງ ເມືອງໄຊທານີ ແຂວງນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນ. ສຳລັບອາຈານທ່ານໃດ ຫຼືວ່າ FC ທ່ານໃດເນາະ ຄິດວ່າຢາກເມດຕາ ຫຼືວ່າຢາກຊ່ອຍວ່າຊັ້ນເຖາະເນາະ ພາສາບ້ານເຮົາກໍຄືວ່າສົງສານກັນຫັ້ນແຫຼະ. ເຊິ່ງວ່າຂ້າພະເຈົ້ານີ້ກໍມາເຮັດກັບຄລິບກັບອ້າຍນ້ອຍ ຫຼືວ່າມາເຮັດເສບສົດນີ້ ໜຶ່ງມາກໍຍ້ອນວ່າບໍ່ມີທຶນ ເຊິ່ງຂ້າພະເຈົ້າກໍບໍ່ມີທຶນເນາະ ແຕ່ວ່າຂ້າພະເຈົ້າເປັນມືຄີບອດ ກໍເສບບໍ່ມ່ວນດອກ. ແລະອ້າຍນ້ອຍນີ້ກໍເປັນນັກຮ້ອງລຸ້ນເກົ່າເນາະ ທີ່ວ່າກໍເຄີຍດັງໃນຍຸກນັ້ນ ແຕ່ວ່າຍຸກນີ້ມາກະດັງບໍ່ດັງນັ້ນກະສອງອ້າຍນ້ອງນີ້ຢາກສ້າງຜົນງານໄວ້ເນາະອ້າຍເນາະ ວ່າຊັ້ນເຖາະ. ແມ່ນ. ຊິດັງບໍ່ດັງນັ້ນກະຢ່າມັນ. ຊິດັງຫຼືບໍ່ດັງກະຢ່າມັນ. ບໍ່ດັງແລ້ວລະ ຖືວ່າເຮົາສອງນ້ອງອ້າຍນີ້ ເຮົາກະຢາກເຮັດໄປໃຫ້ລຸ້ນລູກລຸ້ນຫຼານ ລຸ້ນນ້ອງລຸ້ນນຸ່ງ ສືບຕະກຸນໄປ ສືບຕໍ່ໄປເລີຍເດ້. ໂດຍ. ເພາະວ່າເປັນວັດທະນະທຳລາວຂອງເຮົາ. ໂດຍ. ໃຫ້ຮັກໄວ້. ໂດຍ. ຮັກສາໄວ້ ຢ່າໃຫ້ມັນຫຼຸດມືໄປໃສ ວ່າຊັ້ນເຖາະ. ໂດຍ. ເຈົ້າ. ສະນັ້ນວ່າຈິດໃຈທັງຂ້າພະເຈົ້າ ແລະອ້າຍນ້ອຍນີ້ເນາະ ກໍຢາກສ້າງຜົນງານໄວ້ວ່າຊັ້ນເຖາະ ເພາະໃນນາມວ່າເປັນສາຍເລືອດສິລະປິນແລ້ວຫັ້ນນະພີ່ນ້ອງ. ໃຫ້ຄົນລຸ້ນຫຼັງໄດ້ເບິ່ງເປັນແບບຢ່າງ ໂຕຢ່າງທີ່ດີ ແລ້ວກະຍາມມີລົມຫາຍໃຈວ່າຊັ້ນເຖາະເນາະ. ເຈົ້າ. ກໍຢາກສ້າງຜົນງານໄວ້ວ່າຊັ້ນເຖາະ ວ່າທຸກຄົນກໍແລ້ວແຕ່ເດີນໄປສູ່ຈຸດດຽວກັນວ່າຊັ້ນເຖາະເນາະ ພີ່ນ້ອງເນາະ. ສະນັ້ນກະຂ້າພະເຈົ້າກະຖານະກະບໍ່ຕ່າງກັບອ້າຍນ້ອຍເດີ ຖານະກະຫາເຊົ້າກິນຄ່ຳ ກະເກືອບເອົາຊີວິດບໍ່ລອດພຸ້ນແຫຼະວ່າຊັ້ນເຖາະ. ຢູ່ໃນຖານະຄອບຄົວ ເພິ່ນຮ້ອງວ່າສິລະປິນນີ້ຊື່ທໍ່ຊ້າງຮ່າງທໍ່ແມວ ອ້າຍນ້ອຍຄືກັນ ວ່າຊັ້ນເຖາະ ສຸຂະພາບກະບໍ່ຄ່ອຍອຳນວຍປານໃດເນາະ. ທຸກຄົນສອງນ້ອງອ້າຍນີ້ກະມີໂລກປະຈຳໂຕເຊັ່ນດຽວກັນ ແລ້ວກະທຳມາຫາກິນໄປ. ແມ່ນລະ ນ້ອງຊາຍຂັນທອງກະຄືກັນ. ແມ່ນ. ໃຫ້ຢູ່ດີມີແຮງເນາະ ນ້ອງກະດາຍ. ໂດຍ ສາທຸ ອ້າຍກະເຊັ່ນດຽວກັນເດີ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ມີອາຍຸຍືນຍາວ ສືບທອດສາຍເລືອດສິລະປິນ ເພື່ອວ່າໃຫ້ FC ໄດ້ຟັງໄດ້ນັ້ນຕໍ່ໄປ ເພາະວ່າເຮົາເຮັດ ເຮົາບໍ່ມີທຶນມີຮອນ ເຮົາຈະເຮັດແບບເສບສົດ ເວັ້ນແຕ່ວ່າມີອາຈານໃດ ຫຼືວ່າ FC ທ່ານໃດເນາະ ຢາກສະໜັບສະໜູນ ຫຼືວ່າຢາກແຕ່ງເພງອີ່ຫຍັງກໍແລ້ວແຕ່ ຢາກມາສະໜັບສະໜູນອ້າຍນ້ອຍວິລະເສນຫັ້ນນະ ກໍມາໄດ້ເດີ. ເພິ່ນຢູ່ບ້ານໃໝ່ໂພນແພງ ເມືອງໄຊທານີ ນະຄອນຫຼວງວຽງຈັນ. ມາຢ້ຽມມາຢາມ ມີຂອງຝາກຂອງຕ້ອນຫຍັງກໍມາປ້ອນໃສ່ມືເພິ່ນໄດ້ເລີຍເດີ. ຫຼືວ່າບໍ່ຮູ້ທີ່ມາທີ່ໄປກໍຕິດຕໍ່ຫາຂ້າພະເຈົ້າໄດ້. ຂ້າພະເຈົ້າຈະນຳພາມາເນາະ ມາຮອດເຮືອນຮອດຊານ ມາມອບໃຫ້ ຫຼືວ່າບໍ່ມີຫຍັງກໍມາຢາມໄດ້ເດີພີ່ນ້ອງເດີ. ບໍ່ໝາຍເຖິງວ່າຈະມີຂອງຕ້ອນຂອງຝາກອັນນັ້ນອັນນີ້ ແມ່ນແຫຼະ ນ້ຳໃຈມາຢາມກັນ ອັນນັ້ນສຳລັບຜູ້ທີ່ຢາກເນາະ ຢາກມີອັນ ມີຂອງຕ້ອນຂອງຝາກ ບໍ່ມີຫຍັງກໍມາໄດ້ເນາະ ອ້າຍນ້ອຍເນາະ. ແຟນເພງ FC ກໍຫຼາຍ ແມ່ນ ສູ່ຜູ້ສູ່ຄົນ ຫຼືວ່າຄຸນຄູບາອາຈານມາຢາມໄດ້ ບໍ່ວ່າຫຍັງ ກໍມາຢາມກັນແດ່ ມາຢາມລູກຢາມຫຼານແດ່ ຄັນວ່າພໍ່ວ່າແມ່ ຄັນວ່າໝູ່ວ່າຄູ່ກໍໄດ້ນະ ວ່ານ້ອງວ່ານຸ່ງກໍໄດ້ ຄັນຄິດຮອດຄິດເຖິງນ້ອຍ ວິລະເຊນ ຫຼືວ່າທາງອາຈານຂັນທອງ ມືດົນຕີອີເລັກໂທນນາກົງ ກໍມາຢາມ ບໍ່ເປັນຫຍັງ ກໍຍິນດີຮັບຕ້ອນຢູ່ສະເໝີ. ເຖິງວ່າຊິມີຫຼືບໍ່ມີວ່າຊັ້ນຊະເນາະ ກໍຮັບຕ້ອນກັນໄດ້. ໂດຍ ຮັກກັນແພງກັນ ແມ່ນ ກໍດີກ່ອນຊັງກັນຫັ້ນລະ. ໂດຍ ຖືກຕ້ອງແລ້ວ ໄປພຸ້ນກິນປາ ມາພີ້ກິນເຂົ້າ ຮັກກັນແພງກັນ. ສອງນ້ອງອ້າຍນີ້ຖືວ່າມາເຮັດແບບບໍ່ມີທຶນມີຮອນ ຊິເຮັດແບບເສບສົດເດີ ເລື່ອງເພງເດີ ແລະ ແຕ່ວ່າຖ້າວ່າຄູບາອາຈານ ຫຼື ນັກແຕ່ງເພງທ່ານໃດຢາກແຕ່ງໃຫ້ອ້າຍນ້ອຍຮ້ອງ ແລ້ວສະໜັບສະໜູນເພິ່ນໄປເຂົ້າຫ້ອງອັດ ນັ້ນກໍດີທີ່ສຸດ. ຂ້າພະເຈົ້າກໍເຫັນດີ ແລະ ດີໃຈນຳອ້າຍນ້ອຍ ຖືວ່າເປີດກວ້າງເດີ. ຂ້າພະເຈົ້າມາເຮັດນີ້ບໍ່ໄດ້ມາຫວງຫ້າມເນາະ ບໍ່ໄດ້ມາ ຄວາມໝາຍວ່າມາຂີດກັ້ນຫຍັງເນາະ ກໍຖືວ່າມາຖ່າຍຄລິບແລ້ວໄປເປີດເຜີຍໃຫ້ສັງຄົມໄດ້ຮັບຮູ້ວ່າອ້າຍນ້ອຍຍັງມີຕົວຕົນຢູ່ ແລ້ວກໍແມ່ນຍັງມີຈິດໃຈມັກຮັກໃນດ້ານສຽງເພງ ຢາກຮ້ອງເພງລູກທົ່ງບ້ານນານີ້ ກ່ອມ FC ກ່ອມແຟນເພງຢູ່ວ່າຊັ້ນເຖາະ. ວ່າຊັ້ນເຖາະ. ຊິບໍ່ເວົ້າຫຍັງຫຼາຍ ໃຫ້ FC ຫຼືວ່າພີ່ນ້ອງນີ້ເຂົ້າໃຈເອົາເດີ ໃນຈຸດປະສົງຂອງຂ້າພະເຈົ້າ ແລະ ອ້າຍນ້ອຍເຮັດຮ່ວມກັນນີ້ເນາະ ຈະບໍ່ໄດ້ມາເຂົ້າແຊກແຊງບັນຫາທຸກສິ່ງທຸກຢ່າງຫຍັງເນາະ. ຖ້າວ່າຜູ້ໃດມີເງື່ອນໄຂແນວໃດກັບອ້າຍກໍມາໄດ້ເດີເນາະ ຕິດຕໍ່ຫາເພິ່ນຕົງກໍໄດ້ເນາະ. ດຽວນີ້ຕັ້ງຊ່ອງໃຫ້ເພິ່ນແລ້ວ ທາງຊ່ອງ YouTube ກະນ້ອຍ ວີລະເສນ ເປັນໂຕໄທເດີ ເປັນພາສາໄທພີ່ນ້ອງ ແລ້ວກະທາງຊ່ອງ Facebook ກະນ້ອຍ ວີລະເສນ ໂຕລາວ. ແມ່ນຂ້າພະເຈົ້ານຳພາໄປຕັ້ງຊ່ອງຕັ້ງຫຍັງເນາະ ກໍເພື່ອວ່າຢາກຊ່ອຍເຫຼືອກັນເທົ່າທີ່ຊ່ອຍເຫຼືອໄດ້. ນ້ອງຊາຍຂັນທອງຫັ້ນແຫຼະ ພາໄປຕັ້ງຊ່ອງໃຫ້. ກໍຈັ່ງວ່າທັງອ້າຍທັງພີ່ນີ້ກໍ ຖ້າວ່າກໍບໍ່ລືມບຸນລືມຄຸນນ້ອງຊາຍຂັນທອງດອກ ວ່າຊັ້ນຊະ. ກະໂດຍ ກະຊິຄ່ອຍໆເຮັດໄປຜົນງານເນາະ ແລ້ວກະຊິມີຄລິບມີຫຍັງ ຄອນເທັນຫຍັງຕ່າງໆຫັ້ນແຫຼະ. ອັນນີ້ແຈ້ງເກີດໄວ້ກັບພີ່ກັບນ້ອງເລີຍເນາະ ກະຊິຄ່ອຍໆແບ່ງເວລາມາເຮັດກັບອ້າຍນ້ອຍ ເພື່ອວ່າໜຶ່ງມາສ້າງຄວາມມ່ວນຊື່ນເຮຮາ ແລ້ວກະຄລິບຕ່າງໆເນາະ ແລ້ວກະຕຳໜິຕິຊົມ ຄອມເມັນຫຍັງເຂົ້າມາໄດ້ເດີ. ເພາະວ່າບາງຄົນກໍບໍ່ເຂົ້າໃຈວ່າເປັນຄອນເທັນ ບາງຄົນກໍເຂົ້າໃຈໄປຄົນລະທິດລະທາງ ອັນນັ້ນຂ້າພະເຈົ້າກໍບໍ່ວ່າຫຍັງເນາະ ດີແລ້ວມາຄອມເມັນເນາະ. ບາງຄົນກໍແຊັດມາຫາອ້າຍນ້ອຍ ອ້າຍນ້ອຍນີ້ຍັງຫຼິ້ນໂທລະສັບບໍ່ເປັນເດີພີ່ນ້ອງເດີ ຍັງຕອບແຊັດຕອບຫຍັງບໍ່ເປັນ ແຈ້ງເກີດໄວ້ນີ້ເລີຍ. ແມ່ນແຫຼະ. ຖືວ່າໂທລະສັບກໍ ທຸກຢ່າງແມ່ນນ້ອງຊາຍນີ້ມາຮຽນ ໃຊ້ນີ້ນະ ນ້ອງຊາຍຂັນທອງປັນໃຫ້ໃຊ້ນີ້ນະ. ຕັ້ງແຕ່ແນວບໍ່ເປັນ ຫຼິ້ນເປັນຕັ້ງແຕ່ແນວບໍ່ເປັນ. ອັນແນວເພິ່ນໃຫ້ຫຼິ້ນ ຊ້ຳບັດຫຼິ້ນບໍ່ເປັນ. ສະນັ້ນວ່າອ້າຍນ້ອຍນີ້ຍັງຕອບແຊັດບໍ່ແມ່ນຫຍັງ ຄອມເມັນຫຍັງຍັງບໍ່ເປັນເທື່ອເດີ ແລ້ວກໍລົງຄລິບຍັງບໍ່ເປັນເນາະ. ສະນັ້ນກໍຄືຂ້າພະເຈົ້າເປັນນ້ອງຊາຍນີ້ກໍມາຄ່ອຍໆເຮັດໃຫ້ເພິ່ນ ຄ່ອຍແນະນຳວ່າຊັ້ນເຖາະ ເນາະອ້າຍເນາະ ຄ່ອຍແນະນຳ ຄ່ອຍຮຽນຮູ້ໃຫ້ເພິ່ນໄປເທື່ອເລັກເທື່ອນ້ອຍ. ຄົນເຮົາມັນກະບໍ່ເປັນມາແຕ່ເກີດ ທຸກສິ່ງທຸກຢ່າງນະເນາະ. ນັ້ນແຫຼະ. ສະນັ້ນກະຖ້າວ່າອັນໃດຂາດຕົກບົກຜ່ອງກະຂໍອະໄພໃນ ນະ ທີ່ນີ້ກັບ FC ເດີ. ຖ້າວ່າລາງເທື່ອຂ້າພະເຈົ້າກໍເຊັ່ນດຽວກັນ ລາງເທື່ອກໍຕອບຄອມເມັນນຳບໍ່ທັນ ຫຼືວ່າບາງຄົນແຊັດມາຫັ້ນນະ ບໍ່ໄດ້ເປັນເພື່ອນກັນ ມັນກໍຈະບໍ່ມາເດ້ງຂຶ້ນເນາະ ເພາະວ່າໃຫ້ໄປກົດຕິດຕາມເດີພີ່ນ້ອງເດີ. ເພາະວ່າຈຸດນີ້ນີ້ຊິເວົ້າຫຼາຍບໍ່ໄດ້ເນາະ ເພາະວ່າໃຫ້ເຂົ້າໃຈວ່າໃຫ້ໄປກົດຕິດຕາມເອົາ ທາງອ້າຍນ້ອຍ ວີລະເສນ ຄືກັນ ໃຫ້ໄປກົດຕິດຕາມເອົາເດີ ຊິບໍ່ຮັບເປັນເພື່ອນໄດ້ແລ້ວ. ສະນັ້ນວ່າມາປະຕິສຳພັນກໍຄືວ່າໄດ້ມາກົດຕິດຕາມອ້າຍນ້ອຍເອົາ ແລະ ກົດຕິດຕາມຂ້າພະເຈົ້າອີກ. ອັນນີ້ຂໍແຈ້ງໄວ້ ນະ ທີ່ນີ້ເດີ ນຳ FC ເດີ ໃຫ້ເຂົ້າມົກເຂົ້າໃຈເນາະ ເພາະວ່າຄັນເປີດເຟສບຸກທຳມະດານະ ແມ່ນເພື່ອນຈະເຕັມຢູ່ 5000 ເນາະ. ອັນນີ້ເຮົາເປີດໂໝດອາຊີບ ເຮົາມາເຮັດຄອນເທັນ ກໍຄືວ່າໃຫ້ FC ກົດຕິດຕາມເອົາເນາະ. ເອົາ ຊິບໍ່ເວົ້າຫຍັງຫຼາຍ ເທົ່ານີ້ລະເນາະພີ່ນ້ອງເນາະ. ຂໍອວຍໄຊໃຫ້ພອນເບິດສູ່ຜູ້ສູ່ຄົນ ຈົ່ງໂຊກດີມີໄຊ ຜູ້ຢູ່ມີໄຊ ຜູ້ໄປມີໂຊກ. ໃຫ້ຢູ່ດີມີແຮງເດີ ສູ່ຜູ້ສູ່ຄົນ ແຟນເພງ FC ໂດຍ ພາຍໃນ ແລະ ຕ່າງປະເທດກໍໄດ້ ໃຫ້ຢູ່ດີມີແຮງ. ໂດຍ ຂໍຂອບອົກຂອບໃຈ ຂໍຂອບໃຈ ຜູ້ທີ່ໃຫ້ກຳລັງໃຈອ້າຍນ້ອຍ ແລ້ວກະຂ້າພະເຈົ້າ ຂັນທອງ ອິເລັກໂທນ ມີການມີງານກໍຢ່າລືມຕິດຕໍ່ຫາ. ອ້າວ ບາຍບາຍ ໂຊກດີກັນເບິດສູ່ຜູ້ສູ່ຄົນ ບາຍບາຍ.